ບັດນີ້ເຮົາກະຊິພາກັນເອົາລົດໄຖອອກໄປຈາກບ່ອນທີ່ຊິປັ່ນເຂົ້າເນາະພີ່ນ້ອງ. ເຮົາຊິມາເຄຍສະຖານທີ່ຖ້າ ແລ້ວກະຊິໄປຊື້ກະສອບເຂົ້າມາເພີ່ມອີກ. ນ້ອງນ້ອຍເພິ່ນກະຕຽມຈັດການເລີຍນີ້ ເອົາລົດໄຖຖອຍອອກໄປ. ຖອຍຊ້າໆເດີ້ ຢ້ານອັງເປົາເດ້. ລົດປັ່ນເຂົ້າຂອງໄທມາຮອດແລ້ວພີ່ນ້ອງ. ມື້ນີ້ເນາະ ເຮົາຊິພາກັນມາປັ່ນເຂົ້າຮອບສອງ ມາສະຫຼຸບວ່າປີນີ້ເຮົາຊິໄດ້ເຂົ້າຈັກກະສອບ ເພາະວ່າຮອບແລກເຮົາປັ່ນໄປໄດ້ 25 ສອບເນາະພີ່ນ້ອງ. ຮອບທີສອງນີ້ກໍຄືຊິປັ່ນເຂົ້າໄທ ນີ້ປັ່ນເຂົ້າໄທກ່ອນເນາະພີ່ນ້ອງ. ແລ້ວກະກອງນັ້ນກໍຊິເປັນເຂົ້າ 11 ໂຕນັ້ນເນາະ ເປັນເຂົ້າລາວເຮົາ. ແລະ ຫຼັງຈາກທີ່ປັ່ນແລ້ວກໍເພິ່ນຊິເອົາອັນຄ່າປັ່ນຫາເປັນເຂົ້າເນາະພີ່ນ້ອງ 20 ກະສອບ ແມ່ນເພິ່ນຊິເອົາຢູ່ສອບໜຶ່ງ. ແລ້ວອັນຮອບແລກນະ ເຮົາໄດ້ໄປ 25 ສອບເນາະ ຮອບນີ້ກໍຊິມາລວມກັນເລີຍ ເພາະວ່າຄົນປັ່ນນະເປັນເຈົ້າດຽວກັນກັບທີ່ປັ່ນໃຫ້ເຮົາຮອບແລ້ວເນາະພີ່ນ້ອງ. ເພິ່ນຊິມາໂຮມກັນວ່າ ສົມມຸດວ່າໄດ້ 45 ກະສອບຊະ ເພິ່ນກໍເອົາໄປປະມານສາມສອບເນາະພີ່ນ້ອງ ປະມານນີ້ແຫຼະ ເພາະວ່າ 20 ຖອນອັນໜຶ່ງເດ້. ສົມມຸດວ່າໄດ້ 45 ເອົາ 40 ຊະເນາະພີ່ນ້ອງ ສົມມຸດວ່າໄດ້ 40 ນາເຮົາປີນີ້ເນາະ ວ່າ ສາທຸພີ່ນ້ອງເອີຍ ຂໍໃຫ້ໄດ້ 40 ເນາະ ເພາະວ່າມັນເປັນກະສອບໃຫຍ່ແດ່. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມາ ມາພີ່ນ້ອງ ເຮົາກຳລັງລໍລົດປັ່ນເຂົ້າມາປັ່ນເນາະຕອນນີ້ ເພາະວ່າເພິ່ນກະໄດ້ມາຮອດແລ້ວ. ຕອນນີ້ເພິ່ນກຳລັງປັ່ນໃຫ້ອັນເຮືອນໜ້າບ້ານເຮົາພີ່ນ້ອງ ເພິ່ນກຳລັງປັ່ນ ຖ້າປັ່ນແລ້ວຢູ່ນີ້ ແລ້ວກະເພິ່ນກະຊິຂຶ້ນມາປັ່ນຂອງເຮົາເລີຍ ເພາະວ່າເປັນເຈົ້າເກົ່າເຈົ້າເດີມທີ່ປັ່ນໃຫ້ເຮົາຮອບແລກ ເພາະວ່າຮອບແລກນະ ເພິ່ນຍັງບໍ່ໄດ້ເອົາໄປນະນ້ອງເນາະ. ຄ່າປັ່ນເຂົ້າເພິ່ນຊິລວບລວມເລີຍວ່າ ທັງໝົດທັງສອງຮອບນີ້ໄດ້ຈັກກະສອບ ແລ້ວເພິ່ນກະຊິເອົາຄ່າປັ່ນໄປຮອບດຽວເລີຍພີ່ນ້ອງ. ເຮົາກະເຄຍສະຖານທີ່ ແລ້ວກະເອົາລົດໄຖອອກໄປຈອດໄວ້ຢູ່ພຸ້ນເນາະພີ່ນ້ອງ ເພາະວ່າລົດປັ່ນເຂົ້າເພິ່ນຊິຂຶ້ນມາ ແລ້ວກະຂຶ້ນມາທາງນີ້ ບ່ອນເກົ່ານີ້ແຫຼະພີ່ນ້ອງ. ສ່ວນວ່າກະສອບກະເປັນກະສອບໃຫຍ່ນີ້ເລີຍ ນີ້ສອບສີສົ້ມນີ້ພີ່ນ້ອງ ຍັງເຈັດສອບເນາະ. ດຽວຊິໃຫ້ນ້ອງນ້ອຍເພິ່ນໄປຊື້ເພີ່ມອີກປະມານ 20 ພີ່ນ້ອງ. ນີ້ ເຂົ້າພັນໄທກໍຊິເປັນກອງນີ້ເລີຍນີ້ພີ່ນ້ອງ. ເຂົ້າລຽວງາມເນາະ ຖ້າວ່ານົກບໍ່ກິນນີ້ກໍຖືວ່າໄດ້ຫຼາຍເດ້ເຂົ້ານີ້ພີ່ນ້ອງ. ລອງເບິ່ງປີນີ້ແຫຼະ ຊິຢອດຕັ້ງແຕ່ຫົວປີ ຈັ່ງໄດ້ກ່ຽວກ່ອນໝູ່ເນາະພີ່ນ້ອງ. ກ່ຽວກ່ອນໝູ່ກໍນົກກິນ ກ່ຽວນຳຫຼັງກໍນົກກິນ ພີ່ນ້ອງເອີຍ. ຕ້ອງເບິ່ງ ລອງປຶກສາກັນໃນຄອບຄົວເບິ່ງກ່ອນເນາະ ວ່າຊິເຮັດແນວໃດປີຕໍ່ໄປ. ແຕ່ວ່າປີນີ້ ມື້ນີ້ ມາຕຽມສະຫຼຸບນຳກັນວ່າຊິໄດ້ເຂົ້າຈັກກະສອບພີ່ນ້ອງ ເພາະວ່າໃສ່ເຂົ້າ 2000 ເນາະ. ມາ ມາ ມາພີ່ນ້ອງ ໂອ້ຍ ກຳລັງມາແລ້ວ. ອັງເປົາແລ່ນນຳລົດພີ່ນ້ອງ ນ້ອງນ້ອຍໄປໃສບໍ່ໄດ້ເລີຍ ແລ່ນ ນ້ອງນ້ອຍໄປຊື້ກະສອບມາ. ຕົວອະໄລເນຍ ເບິ່ງນີ້ພີ່ນ້ອງ ໂອ້ຍ ແລ່ນນຳລົດ. ອ້າວ ຄືບໍ່ມີນ້ອງ? ລົດປັ່ນເຂົາໄປເໝົາເບິດແລ້ວ ລົດປັ່ນເຂົາເຈົ້າຊື້ມາເໝົາເບິດເນາະ. ໂອ້ ເບິດພີ່ນ້ອງເອີຍ ຊິໄດ້ຊື້ນຳອັນຄົນປັ່ນຈັກກະສອບ. ອັງເປົາແລ່ນນຳລົດ. ກະສອບເບິດຊ້ຳພີ່ນ້ອງ ຢູ່ຮ້ານຄ້າໝົດທຸກຮ້ານ ຊິໄດ້ຊື້ເອົານຳເພິ່ນເນາະ ເອົານຳຄົນປັ່ນເລີຍນີ້. ກຳລັງຈະໄປປັ່ນເຂົ້າຂອງລາວແລ້ວ. ອາຈານເພິ່ນໄດ້ 37 ສອບ. ດຽວໄປປັ່ນເຂົ້າເຮົາບັດນີ້ຕໍ່ໄປ. ຖອນສອງຄືເກົ່າ ບໍ່ ຖອນສອງ ອັນນີ້ຖອນຮາກສອງ. ມາແລ້ວເດີພີ່ນ້ອງ ລົດປັ່ນເຂົ້າ ລົດເກັບເຂົ້າກໍຕ່າງຫາກໄດ໋ພີ່ນ້ອງເອີຍ. ລົດເກັບເຂົ້າລົດຄັນນັ້ນ ລົດປັ່ນເຂົ້າຄັນນີ້ ເຂົ້າມາເລີຍ. ໂອ້ my god ຊີວິດຄົນເນາະ ກະເສດຕະກອນພັດທະນາ. ສາຍໄຟພີ່ນ້ອງເອີຍ. ດຽວໃຫ້ເພິ່ນແບບຍູ້ຂຶ້ນກ່ອນເນາະ. ນີ້ເປົາເພິ່ນນະ ເພິ່ນໄປເໝົາເອົາເບິດພີ່ນ້ອງ. ນີ້ ໄປເລີຍ. ແຕ່ລະຮ້ານຄ້ານີ້ບໍ່ມີເປົາຂາຍເລີຍ. ເຂົ້າມາແລ້ວພີ່ນ້ອງ ເພິ່ນກະຊິຖອຍຫຼັງເຂົ້າມາເລີຍເນາະ. ນີ້ປັ່ນບ່ອນເກົ່າເລີຍ. ມາລຸ້ນນຳກັນເດີພີ່ນ້ອງ ວ່າມື້ນີ້ເຮົາຊິໄດ້ລວມທັງເບິດຈັກສອບ. ລອງເດົາລອງທາຍກັນເຂົ້າມາເບິ່ງພີ່ນ້ອງເອີຍ. ນີ້ ລົດເກັບເຂົ້າກະຕ່າງຫາກ ລົດປັ່ນເຂົ້າກະຕ່າງຫາກພີ່ນ້ອງ. ທຳອິດຖາມນ້ອງນ້ອຍເດ້ວ່າ ນ້ອງນ້ອຍວ່າ ມີແຕ່ລົດອັນນີ້ເນາະມາທຳອິດ ແລ້ວເພິ່ນປັ່ນແລ້ວ ແລ້ວຄືອັນນາ ຢູ່ໜ້າເຮືອນເຮົານະ. ນ້ອງນ້ອຍ ບັດເຂົາຊິເມືອ ເຂົາຊິເອົາແນວໃດວ່າ ຄ່າປັ່ນໄດ້ສອງສອບເນາະ ອີ່ເນາະ. ແມ່ນ. ນ້ອງນ້ອຍເຂົາຊິໃສ່ໃສ່ເມືອ ນ້ອງນ້ອຍວ່າໃສ່ເທິງຫຼັງລົດອັນນີ້ແຫຼະວ່າ. ແລ້ວເພິ່ນເຫັນແລ້ວລົດຂັບແລ່ນເວີໆໆມາ ເຂົາວ່າ ລົດເກັບກູ້ ນ້ອງໂຕກຽວວ່າ ລົດຮຸນໄດເອີຍພີ່ນ້ອງ ເປັນລົດເກັບເຂົ້າເນາະ ເກັບຜົນຜະລິດ. ແມ່ນ ໄດ້ສອງກະສອບ ເບິ່ງນາເຮົາຊິໄດ້ຈັກສອບ. ຖ້າວ່າໄດ້ 40 ກະ ເພິ່ນກະໄດ້ໄປສອງສອບພີ່ນ້ອງ. ແມ່ນແລ້ວ ກຳໄລເນັ້ນໆ ເພິ່ນວ່າເນາະ. ຮອດຢູ່ບໍ່ 20 ໜ້າຈະບໍ່ຮອດເນາະ. ເອົາ ກອງຕະກີ້ກະສ່ຳນີ້ໄດ໋ ກອງທຳອິດນະ. ຕອນນັ້ນຍັງໄດ້ 25 ສອບ. ກະບໍ່ໄດ້ຄິດໄດ້ວ່າຮອບແລກຊິໄດ້ 25 ສອບພີ່ນ້ອງ. ບໍ່ໄດ້ຄິດອີ່ຫຼີ ຮອບແລກນະ ບໍ່ໄດ້ຄິດວ່າຊິໄດ້ 25 ສອບ ມາຕົກໃຈ ເອົ້າ ຄືໄດ້ຫຼາຍແທ້. ແມ່ນ. ເພາະວ່າເຂົ້າ 11 ນະ ເພິ່ນວ່າມັນໄດ້ເຂົ້າ. ໂຕກຽວບອກເພິ່ນປັ່ນໂຕນີ້ກ່ອນເດີ ປັ່ນເຂົ້າພັນໄທກ່ອນ. ປັ່ນໂຕນີ້ກ່ອນເດີ. ແລ້ວເຂົ້າຮອບນັ້ນເຮົາກໍຍັງບໍ່ໄດ້ກິນເຂົ້າໃໝ່ໂຕກຽວເນາະ. ຍັງບໍ່ໄດ້ກິນເຂົ້າໃໝ່ເລີຍ ຕ້ອງລໍອັນນີ້ກ່ອນ ປັ່ນແລ້ວເບິດ. ເອົາເລີຍ. ບໍ່ຕ້ອງລໍກໍໄດ້ ແຕ່ເຮົາຍັງບໍ່ໄດ້ໄປສີເຂົ້າວ່າຊັ້ນຊະ. ແມ່ນ ດຽວລໍຮອບນີ້ກ່ອນ. ບ່ອນເກົ່າເລີຍ. ນີ້ເປົາມາແລ້ວ. ແມ່ ອ້າວ ຢຽບແຕ່ຕະປູ ຕີນຫົວ ລົດຕີນຫົວ. ເຫຼັກກະປູ. ບໍ່ໄດ້ເຫັນມັນມາແຕ່ໃສມາ. ມາຮອບແລກຄືບໍ່ໄດ້ຢຽບເນາະ ແລ້ວ ຢຽບຄົນນະ. ຢຽບຄົນບໍ? ຄົນຢຽບ. ເອີ ມາແຕ່ໃສຊະ? ບັກໂຕ້ ບັກໂຕ້ຢຽບໄດ້ນຳໂຕ້ ວິ່ງເຂົ້າມານັ້ນນະ. ເຫຼັກກະປູ. ເອີ ແມ່ນເນາະ. ບັກອັນນັ້ນໄປຢຽບດຽວ ຍັງບໍ່ຖິ້ມເນາະ ຢຽບໃຫ້ບໍ່ຖິ້ມຢູ່ນະ. ໂຕ້ ຕີນລົດຮົ່ວ ຢຽບອີກ ພີ່ນ້ອງ ໄປນີ້ແຫຼະ ຕີນລົດຢຽບເຫຼັກກະປູ ຢາງຮົ່ວ. ຢຽບແລ້ວປະໄວ້ບ່ອນເກົ່າ. ມາຮອບແລກຄົນຢຽບກໍຍັງບໍ່ຖິ້ມ ມາຮອບສອງລົດຢຽບບັດນີ້. ສວຍແລ້ວເພິ່ນວ່າ ຄິວຍາວຂະໜາດໃດລົດຄັນນີ້ພີ່ນ້ອງ. ຄິວຍາວໃຫ້ໄດ້ພີ່ນ້ອງເອີຍ ເພື່ອຊິໄດ້ຄິວນີ້ ໂອ້ຍ. ເຮັດໄດ້ບາດນີ້ ຢາງລົດຮົ່ວພີ່ນ້ອງເອີຍ ເຮັດໄດ້ບາດນີ້. ບໍ່ໄດ້ປັ່ນເດີເຂົ້າຕີນລົດຮົ່ວ. ບໍ່ກ່ຽວກັບຕີນແດ່ນະ. ໂຕກຽວຖາມເພິ່ນດູວ່າສອບເທົ່າໃດ. ເອີ ສອບອັນນັ້ນນະ ສອບເຂົ້າມັນຍັງເຈັດສອບ ແລ້ວສອບເກົ່າເລີຍ ສອບໃຫຍ່ນີ້ແຫຼະຫວາ. ໂອ້ຍ ຢູ່ ໂອ້ຍ ຊ່າງອັດຢາງລົດຮົ່ວນະ. ເອີ ວ່າ ເອົາໄມ້ສຽບໃສ່. ອັນນີ້ກໍໄດ້. ກ່ຽວເຂົ້າແລ້ວ ແລ້ວກໍພາກັນນອນໄດ້ພີ່ນ້ອງເອີຍ ບາດນີ້ ນີ້ ນອນໝູນໄມ້ຢູ່. ນາງໂສນ ບໍ່ແມ່ນເພິ່ນແນວໃດນີ້ ທ້ອງປຸ້ງແທ້ ໂສນ. ໂອ້ຍ ທ້ອງປຸ້ງແລ້ວ. ຮອດຍາມໜາວແລ້ວພີ່ນ້ອງ ໃສ່ເສື້ອກ່ອນເນາະຈັກໜ້ອຍ ເພາະວ່າລົມແຮງຊ່ວງນີ້. ລຸກ ລຸກກ່ອນ ລຸກ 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 ໃສ່ເສື້ອ ໜາວ ໜາວ. ເອົາ ຍັງໃສ່ໄດ້ເສີຍ. ໂອ້ຍ ໂອ້ຍ ແມ່ຈະເບິ່ງນະ ໃສ່ເສື້ອແລ້ວ ຄົນກໍເປັນເສື້ອແລ້ວ. ມາ ມາພີ່ນ້ອງ ເລີ່ມແລ້ວເດີ ບາດນີ້ ເລີ່ມຕົ້ນແລ້ວ. ອັງເປົາລີ້ໝາກຕະລູດແລ້ວ ອັງເປົາ ອັງເປົາລີ້ໝາກຕະລູດ ໂອ້ຍ. ຢ່າໄປນັ່ງ ຢ່າໄປຫຍຸ້ງນະ. ໂຕະ ໂຕະ 22 ນີ້ໄດ້ບໍ່ວະ? ອັນຍັງໂຕະ. ນີ້ກໍປັ່ນເຂົ້າແລ້ວຮຽບຮ້ອຍແລ້ວເນາະພີ່ນ້ອງ. ບາດນີ້ເຮົາກໍຊິມາຫຍິບກະສອບເຂົ້າ ກໍຄືຄົນປັ່ນເຂົ້ານະ ເພິ່ນຫຍິບໃຫ້ເບິ່ງພີ່ນ້ອງ ຫຍິບໃຫ້ນ້ອງໂຕກຽວເບິ່ງ. ນ້ອງໂຕກຽວວ່າຫຍິບບໍ່ເປັນພີ່ນ້ອງ. ເບິ່ງນີ້ ເພິ່ນຫຍິບເນາະໃຫ້ໜ້ອຍໜຶ່ງ ແລະເພິ່ນນະພ້າວ ເພາະວ່າຫຍັງ ຊິເອົາຢາງລົດທີ່ວ່າມັນແຕກນີ້ນະ ຢຽບອັນເຫຼັກກະປູ ແລ້ວກໍເລີຍ ເວລາເຮົາປັ່ນເຂົ້າແລ້ວມັນສະເທືອນ ແລ້ວຢາງລົດມັນຍະ ມັນແຕກພີ່ນ້ອງ. ເພິ່ນຊິເອົາລົດ ຕີນລົດໄປປ່ຽນ ແລະເພິ່ນຫຍິບໃຫ້ສີ່ກະສອບ ແລະເພິ່ນໃຫ້ນ້ອງໂຕກຽວຢືມອັນນີ້ພີ່ນ້ອງ. ເມື່ອກີ້ນີ້ເບິ່ງເພິ່ນຫຍິບໄປແລ້ວເນາະ ບາດນີ້ນ້ອງໂຕກຽວຊິມາຫຍິບ. ມາພີ່ນ້ອງລອງເບິ່ງ ຄັ້ງແລກຫຍິບກະສອບເຂົ້າ. ຂຽນແທ້ລະບໍ່? ເຮົາຂຽນແລ້ວ ກ ຂ 6 ກ ຂ 6. ເພິ່ນເອົາໃຫ້ຂຽນຮຽບຮ້ອຍແລ້ວ. ອັນນີ້ກໍຊິໃຫ້ຢືມນີ້ແມ່ ຫຍິບໃຫ້ເຮົາເບິ່ງ ເຮົາຊິມາຫຍິບບາດນີ້. ຫຍິບດອກ ຈັກຊິຍໍໄດ້. ລອງເບິ່ງເນາະພີ່ນ້ອງ. ຫຍິບສະບາຍເນາະ. ຫຍິບສະບາຍຄັກຂະໜາດເພິ່ນຫຍິບນະ. ນີ້ ຫຍິບສ່ວນໜຶ່ງແລ້ວກໍມັດກ່ອນ ມັດແລ້ວກໍຈັ່ງຮ້ອຍພີ່ນ້ອງ. ໂອ້ ເພິ່ນເຮັດໃຫ້ເບິ່ງສີ່ກະສອບພຸ້ນໃດ໋ແມ່ ເວີຍກາບນະ. ພໍດີເອົາຕົວນັ້ນມາຖອກໃສ່ເຕັມເປົາ ເອົາຕົວເຂົ້າເລີ່ມມັນ ສີ່ກໍສີ່ເທົ່າ ກ ຂ 6 ເນາະ ມັນແຫ້ງ ສອງມື້ແລ້ວແຫ້ງ. ເຂົ້າໃໝ່ຍັງບໍ່ໄດ້ກິນເດ້ພີ່ນ້ອງເອີຍ. ດຽວຊິເອົາເຂົ້າໃໝ່ໄປສີເລີຍ ມື້ອື່ນພຸ້ນແຫຼະ. ເປັນຕາຢູ່ບໍ່ພີ່ນ້ອງ? ປ້າ ແມ່ລາວຫຍິບຫາໄວໆ ຊຽນລະເນາະ. ເພິ່ນໄປຮັບຈ້າງປັ່ນເຂົ້ານີ້ ໄດ້ເຂົ້າຫາ 100 ກວ່າກະສອບແລ້ວເນາະແມ່. ປ້າ ເຕັກກວ່າຄົນເຮັດນາອີກ ໄດ້ຫຼາຍອີ່ຫຼີ. ປ່ຽນອາຊີບເຮົາ. ໂອ້ ບໍ່ໄຫວດອກ ເພາະວ່າປັ່ນເຂົ້າມັນຕ້ອງ ຄົນນີ້ຕ້ອງເດີ ອັນນີ້ກໍຫ້າຄົນເນາະ ເຈັດຄົນພີ່ນ້ອງ ປະມານເຈັດຄົນ ເຖິງຊິສາມາດປັ່ນເຂົ້າໄດ້ ເພາະວ່າມັນຕ້ອງມີຄົນເກັບກູ້ຄ່າປັ່ນເຂົ້າເນາະ ແຕ່ລະນາຫັ້ນນະ. ຄົນມາປັ່ນນີ້ເພິ່ນກໍແບ່ງເຂົ້າໃຫ້ແຫຼະ. ແມ່ນ ຄືນາກ່ອນໜ້ານີ້ທີ່ເພິ່ນໄປປັ່ນຫາໄດ້ 140 ກະສອບ. ປາດໂທ້ ພີ່ນ້ອງ ນາເຮົານີ້ຖືວ່າໜ້ອຍ. ອາຈານນັ້ນທີ່ວ່າປັ່ນເຮົາອັນໜ້າເຮືອນນີ້ກໍໄດ້ 37 ສອບ. ມາເບິ່ງເຮົານີ້ຊິໄດ້ຈັກກະສອບພີ່ນ້ອງ. ດຽວຫຍິບອັນນີ້ແລ້ວຊິມາສະຫຼຸບເນາະ. ພີ່ນ້ອງ ນ້ອງໂຕກຽວຫຍິບເປັນລະເດີ. ອັນນີ້ຄືສອບແລກທີ່ອັນນ້ອງໂຕກຽວຫຍິບ. ສອບທີສອງນີ້ພີ່ນ້ອງ ປິດສະໜິດເລີຍ ເບິ່ງນີ້ ຄືອັນເຂົາເຈົ້າອັນຫຍິບເລີຍພີ່ນ້ອງ ເບິ່ງ ໄມ່ເປີດແລ້ວພີ່ນ້ອງ. ວ້າ ນີ້ແຫຼະເນາະ ຄົນເຮົາພີ່ນ້ອງ ຕ້ອງມີຄັ້ງແລກສະເໝີ ເພິ່ນວ່າ. ປິດສະໜິດແລ້ວກະຄັກເລີຍບາດນີ້ພີ່ນ້ອງ ຮຽບຮ້ອຍ. ປ້າ ສະບາຍຂະໜາດເລີຍ ຫຍິບແບບບໍ່ຕ້ອງຖຽນອອກ ແບບບໍ່ຕ້ອງມັດຫັ້ນນະພີ່ນ້ອງ. ມັນແໜ້ນເດ້ ມັນຊິແໜ້ນກວ່າເຮົາອັນມັດແບບເກົ່າ. ອັນນີ້ເຂົາເຈົ້າໃຫ້ຢືມດອກພີ່ນ້ອງເອີຍ ບໍ່ເຄີຍຫຍິບຈັກເທື່ອໃດ໋ ກະສອບ. ຂອງນ້ອງໂຕກຽວຫຍິບນີ້ຍັງບໍ່ຊຽນເນາະ ຍັງເປີດຢູ່. ໄປເບິ່ງຂອງເພິ່ນຫຍິບພີ່ນ້ອງ ເບິ່ງນີ້ ປ້າ ຈະແມ່ນຊຽນຄັກພີ່ນ້ອງ ເບິ່ງບໍ່ໄດ້ເປີດເລີຍ. ສົງໄສເຮົາຕ້ອງຫຍິບອັນຫຍັບຂຶ້ນມາອີກເນາະ ແຕ່ມັນຕ່ຳໂພດຫັ້ນນະ. ທຳປາກ ອັນບໍ່ໄດ້ທຳແມ່ ມີແຕ່ຫຍິບຫຍັບຂຶ້ນມາອີກ. ເຮົາ ສະເຫຼີຍ ເນາະ ຄັ້ງແລກ. ບາດນີ້ຊິມາສະເຫຼີຍວ່າເຂົ້າປີນີ້ເຮົາໄດ້ຈັກກະສອບແລ້ວພີ່ນ້ອງ. ຮອບແລກລະແມ່ນໄດ້ 25 ສອບ ຮອບທີສອງໄດ້ 14 ສອບແລ້ວແມ່ນເນາະ 14 ສອບເຄິ່ງ 15 ພໍດີເຮົາຖຽນອອກກະພໍດີໄດ້ 15 ສອບ. ຮອບນີ້ ບໍ່ໄດ້ຖຽນ ເອົາໂຕມັນຫຼົ່ນນະມາໃສ່ ພໍດີ 15 ໂຕມັນຫຼົ່ນ ໄດ້ 15 ສອບພີ່ນ້ອງ. ພໍດີປີນີ້ໄດ້ເຂົ້າ 40 ສອບແມ່ນບໍ່ແມ່? ແມ່ນ. ຖືວ່າໄດ້ຫຼາຍກວ່າປີກ່ອນເນາະພີ່ນ້ອງ. ສ່ຳນີ້ກະຖືວ່າດີໃຈແລ້ວພີ່ນ້ອງ ແຕ່ວ່າປີໜ້ານີ້ຊິພະຍາຍາມໃຫ້ມັນໄດ້ 50 ສອບເດີພີ່ນ້ອງ ເພາະວ່າຊິພະຍາຍາມອັນ ແຕ່ປີແລກກໍຄືໄຖຂ້າຫຍ້າກ່ອນ ແລ້ວກະຊິຢອດແຕ່ຫົວປີເນາະພີ່ນ້ອງ. ອັນນີ້ ເຮົາເອົາເຟືອງໃສ່ມັນ ອັນນີ້ເລີຍແມ່. ພະຍາຍາມຕໍ່ໄປພີ່ນ້ອງເອີຍ. ປີນີ້ກະຊິປະມານນີ້ເລີຍ ສະຫຼຸບເຂົ້າຮອບແລກເນາະພີ່ນ້ອງ. ກະຖືວ່າດີໃຈຫຼາຍນະແມ່ເນາະ. ວັນນີ້ກະຊິພາກັນຫຍິບກະສອບເຂົ້າ ເພາະວ່າມື້ນີ້ນະຝົນ 90% ນະພີ່ນ້ອງ ມືດຄຶ້ມເບິດມື້ເລີຍ. ມື້ນີ້ຄືວ່າຍັງບໍ່ໄດ້ມີແດດເລີຍບໍ ແດດໜ້ອຍດຽວຕອນເຊົ້າເນາະ ແລ້ວກະບໍ່ເຫັນແດດເລີຍພີ່ນ້ອງ. ເອົາພີ່ນ້ອງ ວັນນີ້ກະຊິພາກັນຫຍິບເຂົ້າເນາະ. ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາເນາະພໍ່ແມ່ພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າເດີ. ສະບາຍດີ ບາຍບາຍ.